ະບາຍດີເດີທຸກຄົນ, ມື້ນີ້ຈະມາແຈກສູດຂະໜົມອຶ່ງ ອຶ່ງສົມຊື່ບໍ່ທຸກຄົນ. ສູດນີ້ຟູໆ ຄັກຂະໜາດເລີຍ. ດ້ານທາງໃນກໍຈະເປັນໂຄ້ງໆແບບນີ້ເລີຍ. ລົດຊາດນັ້ນແຊບຫຼາຍ ຫວານພໍດີ. ບາງຄົນຖາມມາວ່າ ຜູ້ໃດເປັນຄົນຕັ້ງຊື່ຂະໜົມອຶ່ງ ໜ້າກຽດໜ້າຊັງແທ້ ເພິ່ນວ່າ. ຜູ້ໃດທີ່ຮູ້ກໍບອກເພິ່ນແດ່ເດີ ເພິ່ນຢາກຮູ້. ຕັ້ງແຕ່ເກີດມາຂ້ອຍກໍໄດ້ຍິນແຕ່ຊື່ນີ້ມາເລີຍ. ຊື່ຫຍັງກໍຢ່າ ແຕ່ວ່າລົດຊາດແຊບ. ມາເລີ່ມປະສົມແປ້ງກັນເລີຍ ກໍຄືເອົາແປ້ງເຂົ້າຈີ່ ຫຼືວ່າແປ້ງອອລເພີເພີດ ຫຼືວ່າແປ້ງອະເນກປະສົງທົ່ວໄປ. ໃສ່ແປ້ງສາມຖ້ວຍ, ຜົງຟູ ຫຼືວ່າເບກກິງພາວເດີໜຶ່ງບ່ວງ, ໃສ່ນ້ຳຕານຊາຍສີ່ບ່ວງ, ເປັນນ້ຳຕານຊາຍຂາວ ຫຼືວ່າຈະເປັນນ້ຳຕານສີນ້ຳຕານນີ້ກໍໄດ້ຄືກັນ. ຖ້າຜູ້ໃດມັກຫວານເພີ່ມຂຶ້ນອີກໄດ້. ເກືອໜຶ່ງບ່ວງຊາ, ນົມລົດຈືດ 125 ml, ຖ້າຜູ້ໃດບໍ່ມີໃສ່ເປັນນ້ຳແທນເລີຍ, ນ້ຳທຳມະດາ 125 ml. ຫຼັງຈາກທີ່ໃສ່ເຄື່ອງທຸກຢ່າງແລ້ວກໍຄົນທຸກຢ່າງໃຫ້ເຂົ້າກັນ, ຄົນໄປຈົນແປ້ງດູດເອົານ້ຳ. ຫຼັງຈາກນັ້ນກໍໃຊ້ມືນວດໄດ້ເລີຍ. ຖ້າຜູ້ໃດມີຈັກຕີແປ້ງກໍສາມາດໃຊ້ຈັກຕີແປ້ງຕີໄດ້ເລີຍ, ແຕ່ວ່າຂ້ອຍກໍໃຊ້ມືຄືເກົ່າ. ນວດໄປຈົນແປ້ງເປັນກ້ອນແບບນີ້, ຫຼັງຈາກນັ້ນກໍເອົານ້ຳມັນມາໃສ່ໜຶ່ງບ່ວງ, ໃສ່ນ້ຳມັນລົງໄປແລ້ວ ແລ້ວກໍນວດອີກເທື່ອໜຶ່ງ, ນວດຈົນແປ້ງກັບນ້ຳມັນເຂົ້າກັນດີ. ຫຼັງຈາກທີ່ນວດທຸກຢ່າງເຂົ້າກັນດີແລ້ວ, ນາງກໍຈະພັກແປ້ງໄປປະມານ 30 ນາທີ. ພັກແປ້ງກໍຫາຝາມາປິດແດ່. ຜ່ານໄປ 30 ນາທີ, ແປ້ງກໍຈະໄດ້ປະມານນີ້ເດີທຸກຄົນ. ນາງກໍຈະອອກມານວດຈັກໜ່ອຍ, ແລ້ວກໍຈະມາລິ້ງໆໆໃຫ້ແປ້ງຫັ້ນຍາວໆອອກ. ຫຼັງຈາກນັ້ນກໍຈະມາຕັດເປັນຕອນນ້ອຍໆ ຫຼືວ່າເປັນກ້ອນນ້ອຍໆ. ກະເອົາເນາະວ່າຈະເຮັດກ້ອນນ້ອຍກ້ອນໃຫຍ່ກໍກະເອົາເລີຍຕາມໃຈມັກ. ຫຼັງຈາກທີ່ປາດແປ້ງແລ້ວ ນາງກໍຈະມາປັ້ນໃຫ້ເປັນກ້ອນເປັນກ້ອນເປັນມົນໆ ເພື່ອຈະບໍ່ໃຫ້ແປ້ງແຂງ. ນາງກໍຈະເອົາໄປໃສ່ໝໍ້ນຳ ແລ້ວເອົາຝາປິດໄວ້ກ່ອນ ແລ້ວເອົາສ່ວນທີ່ເຮົາຈະເຮັດກ່ອນຫັ້ນລົງມາ ມ້ວນໆໆແບບນີ້ຈົນເບິດເນາະ. ຫຼັງຈາກນັ້ນກໍເອົາກ້ອນທີ່ເຮົາມ້ວນໆເປັນກ້ອນເປັນກ້ອນຫັ້ນມາທາບໃສ່ກັບງາ. ງານີ້ເອົາໄປລ້າງກ່ອນໃຫ້ຊຸ່ມໆຈັກໜ່ອຍ ເພື່ອເວລາເຮົາເອົາແປ້ງມາແຕະໆໃສ່ຫັ້ນນະ ໃຫ້ແປ້ງຫັ້ນຕິດກັບງາດີ. ຫຼັງຈາກທີ່ໃສ່ງາໄປແບບນີ້ແລ້ວ ນາງກໍຈະມາລິ້ງໃຫ້ເປັນແຜ່ນແປໆ ແປສ່ຳໃດກໍເບິ່ງຕາມຄລິບເລີຍ. ລິ້ງໆໄປແບບນີ້ໃຫ້ແປ້ງທໍ່ກັນ ກະແປປະມານສ່ຳນີ້ເລີຍທຸກຄົນ. ຫຼັງຈາກນັ້ນກໍໄປຕັ້ງໝໍ້ໃຫ້ນ້ຳມັນຮ້ອນ, ເອົາໄມ້ທູເຂົ້າໄປເຊັກເບິ່ງກ່ອນວ່າມັນຮ້ອນລະບໍ່, ໃຊ້ໄຟກາງ ປັ່ນໄປທາງອ່ອນ. ຫຼັງຈາກທີ່ນ້ຳມັນຮ້ອນເປັນໄດ້ທີ່ແລ້ວ ນາງກໍຈະມາທອດແບບນີ້ເລີຍ. ກໍໃຊ້ຈອງຫາມາວົນໆໆໆໄປນີ້ ແຕະໆໆໆ ກົດໆທັງຂອບມັນຫັ້ນນະ ເພື່ອຈະໃຫ້ແປ້ງຫັ້ນຟູຂຶ້ນມາ. ເຮົາຕ້ອງໄດ້ຊ່ອຍເພິ່ນແດ່ນະ ເພາະວ່າເຮົາບໍ່ໄດ້ໃສ່ແນວໂພງໆຫຼາຍຫັ້ນນະ ມັນກໍຈະບໍ່ໂພງຫຼາຍສ່ຳທີ່ເຂົາເຈົ້າຂາຍ. ເຮົາກໍຕ້ອງໄດ້ໃຊ້ໄມ້ ຫຼືວ່າໃຊ້ຈອງແບບນີ້ກົດໆໆລົງໄປ ຈົນກວ່າຂະໜົມຈະຟູຂຶ້ນມາ. ຫຼັງຈາກທີ່ຟູຂຶ້ນມາແບບນີ້ແລ້ວ ຂະໜົມຟູຂຶ້ນມາແລ້ວຈຶ່ງກັບດ້ານເດີ. ຖ້າຂະໜົມບໍ່ຟູຂຶ້ນມາເທື່ອ ຢ່າຟ້າວກັບດ້ານ. ບໍ່ຕ້ອງໃຊ້ໄຟແຮງຫຼາຍ ຈັ່ງໃຫ້ຂະໜົມໄໝ້ກ່ອນສຸກ ແລະກໍບໍ່ຕ້ອງໃຊ້ໄຟຄ່ອຍຫຼາຍ ຂະໜົມຈະບໍ່ຟູ. ຖ້າມີເຄື່ອງແທກຄວາມຮ້ອນກໍໃຊ້ປະມານ 190 ອົງສາ. ຖ້າບໍ່ມີກໍກະເອົາຄືຂ້ອຍເລີຍ. ທອດໄປເທື່ອລະໂຕເນາະ, ຖ້າຜູ້ໃດທອດຫຼາຍໆໂຕ ຕ້ອງໃຊ້ໝໍ້ໃຫຍ່ກວ່ານີ້, ແຕ່ວ່ານີ້ໝໍ້ນ້ອຍໂພດ ກໍໄດ້ໃຊ້ໂຕດຽວ. ກໍຈະທອດວົນໄປແບບນີ້ຈົນກວ່າຂະໜົມຈະທອດເບິດ. ທອດໄປທອດໄປກໍແຮ່ງມັນໄປໜ້າທຸກຄົນ. ຫຼັງຈາກທີ່ຂະໜົມທອດໄປທອດໄປຈົນຂ້າງໜຶ່ງຫັ້ນເຫຼືອງແລ້ວ ແລ້ວກໍປີ້ນກັບແບບນີ້ເລີຍ. ໝໍ້ນ້ອຍໆນີ້ກໍຈະປີ້ນຍາກຈັກໜ່ອຍ. ຫຼັງຈາກປີ້ນກັບແລ້ວກໍທອດໄປຈົນອີກດ້ານໜຶ່ງເຫຼືອງ ແລ້ວກໍຕັກອອກໄດ້ເລີຍທຸກຄົນ. ຈະໄດ້ປະມານນີ້ເລີຍ. ແຮ່ງທອດໄປກໍແຮ່ງຟູທຸກຄົນ. ໜ່ວຍນີ້ກໍຟູຂະໜາດເລີຍ. ຟູສົມຊື່ຂະໜົມອຶ່ງ. ຫຼັງຈາກທີ່ດ້ານໜຶ່ງເຫຼືອງແລ້ວກໍກັບດ້ານແບບນີ້ເລີຍທຸກຄົນ ແລ້ວກໍແລ້ວແລ້ວເນາະ. ທອດຂະໜົມອຶ່ງຂ້ອຍກໍຈະໄດ້ປະມານນີ້ເລີຍທຸກຄົນ. ສີເຫຼືອງງາມ ຕາແຊບ ຕາແຊບ. ມາເດີ ມາເດີ ກິນຂະໜົມອຶ່ງນຳກັນເດີທຸກຄົນ. ຜູ້ໃດຢາກລອງກໍເອົາໄປລອງໄດ້ເລີຍ. ຊາດແຊບ ຫອມ ແລ້ວກໍກອບນອກນຸ້ມໃນ ຟູຄັກທຸກຄົນ. ຫຼັງຈາກທີ່ທອດແລ້ວ ນາງກໍຈະມາຈີກທາງໃນໃຫ້ເບິ່ງເນາະ ໜ້າຕາທາງໃນມັນເປັນແບບໃດ ມາເບິ່ງກັນເລີຍ. ຄລິບນີ້ຖ້າຜູ້ໃດມັກກໍກົດໄລກົດແຊເພື່ອເປັນກຳລັງໃຈໃຫ້ນາງແດ່ເດີ. ຂອບໃຈທຸກກຳລັງໃຈ ແລະ ການຕິດຕາມ ແລະ ຂອບໃຈທຸກໆຄອມເມັນເລີຍ. ຂອບໃຈທຸກໆການຮັບຊົມ. ຄລິບນີ້ລາແລ້ວ ສະບາຍດີ.